ສີເຫຼືອງທີ່ເຮົາໃຊ້ສຳລັບທີ່ວ່າຖັງເລືອດ ທີ່ວ່າສາມາດນຳມາໃຊ້ຄືນໃໝ່ໄດ້ເນາະ ກໍຈະເປັນປະເພດ ອ້າວ ມີຮອຍ ບໍ່ວ່າຈະເປັນທາງດ້ານຂອງໄກ່ທອດກອບ ເຮົາກໍມີຂາຍເຊັ່ນດຽວກັນເນາະ. ໃຜທີ່ວ່າສົນໃຈຢາກຈະຊື້ອາຫານແປຮູບທີ່ວ່າຫິວເຂົ້າແລ້ວຕອນນີ້ ຍ່າງເລາະບຸນແລ້ວ ຮູ້ສຶກວ່າຢາກໄດ້ອີ່ຫຍັງແບບຕິດໄມ້ຕິດມື ຫຼືວ່າຮັບປະທານໄປນຳເນາະ ມາຊື້ໄດ້. ໂອ້ ມີເຂົ້າໜຽວນຳອີກ ໂອ້ ມີເຂົ້າໜຽວຮ້ອນໆນຳອີກເດີ. ຊື້ໄກ່ແລ້ວກໍຊື້ເຂົ້າໜຽວແລ້ວເລີຍເນາະ ອີ່ມເຂົ້າແລງເລີຍເນາະ ພໍ່ແມ່ພີ່ນ້ອງເນາະ. ຫຼືວ່າຈະເປັນໄສ້ກອກເຮົາກໍມີ ລູກຊີ້ນເຮົາກໍມີເນາະ. ໃຜທີ່ວ່າຢາກຈະຊື້ເປັນໄກ່ເປັນໂຕແບບນີ້ ໄກ່ເປັນໂຕເຮົາກໍມີເຊັ່ນດຽວກັນເດີ. ໄກ່ຍ່າງຫ້າດາວຂອງເຮົາເນາະ ມີສອງສູດດ້ວຍກັນເນາະ ສູດ ຈ່າຍໃຫຍ່ແລ້ວ ໄວ້ ໄວ້.